ລູກໃຫຍ່ແລ້ວຫຼິ້ນຕັ້ງແຕ່ໂທລະສັບ ບໍ່ຊ່ວຍວຽກເຮືອນ ແມ່ພັດມາຮ້າຍລູກ. ໃນກໍລະນີນີ້ມັນເກີດຂຶ້ນຍ້ອນຫຍັງ ແລະ ຈະແກ້ໄຂແນວໃດ? ກ່ອນຈະໄປບອກວິທີແກ້ໄຂ, ກ່ອນອື່ນຕ້ອງເຂົ້າໃຈແມ່ກ່ອນວ່າ ແມ່ນີ້ກໍໜ້າຈະບອກມາຫຼາຍ, ສອນມາຫຼາຍ, ເຮັດເບິດທຸກຢ່າງແລ້ວ ຈຶ່ງເຖິງຂັ້ນຮ້າຍຮຸນແຮງ. ຢູ່ກອງ ກ່ອນທີ່ແມ່ຈະຮ້າຍຢູ່ໄອສ໌ເບີກກ້ອນນີ້ ມັນກໍຈະສະສົມມາຫຼາຍ, ອາລົມແມ່ກໍໜ້າຈະຂຶ້ນ ໂວຍວາຍມາຫຼາຍແລ້ວ ອົດບໍ່ໄດ້ ກໍເລີຍທັ່ງໃສ່. ແລະ ມາເບິ່ງຝັ່ງຂອງລູກ, ເຫດຜົນທີ່ລູກຫຼິ້ນໂທລະສັບ ບໍ່ຊ່ວຍວຽກເຮືອນ ມັນເປັນຍ້ອນຫຍັງໃນອາຍຸ 12 ຫາ 18 ປີ? ທ່ານນັກຈິດຕະວິທະຍາ ເອຣິກ ເອຣິກສັນ ບອກວ່າ ຄົນເຮົາຜູ້ໜຶ່ງກ່ອນຈະມາຮອດ 12 ຫາ 18 ປີ ເຂົາຈະເຮັດຫຍັງນັ້ນ ເຮົາຕ້ອງມາເບິ່ງການລ້ຽງຄືນແຕ່ຕອນນ້ອຍ ເຊັ່ນວ່າ 2 ຫາ 5 ປີ ນຸ່ງເສື້ອເອງ, ຊ່ວຍໄດ້ເກັບຖ້ວຍເກັບຈານ, ເບິ່ງເຄື່ອງນຸ່ງເອງ, ເບິ່ງຖົງຕີນເອງ, ນຸ່ງສົ້ງເອງ. ແລ້ວໃຫຍ່ຂຶ້ນມາ 6 ຫາ 11 ປີ ຕອນນັ້ນພໍ່ກັບແມ່ໃຊ້ວຽກເຮືອນ, ກວາດເຮືອນ, ຫົດດອກໄມ້, ລ້າງລົດ, ລ້າງຖ້ວຍ, ລ້າງບ່ວງ, ຝຶກວິໄນມາແຕ່ພີ້. ເມື່ອໃຫຍ່ມາຮອດ 12 ຫາ 18 ປີ ເຂົາກໍຈະເປັນຄົນທີ່ມີຄວາມຊິນເຄີຍໃນການຊ່ວຍວຽກເຮືອນ. ສະນັ້ນ ການທີ່ເດັກຄົນໜຶ່ງຫຼິ້ນແຕ່ໂທລະສັບ ບໍ່ເຮັດວຽກເຮືອນ ມັນກໍຕ້ອງມາເບິ່ງພຶດຕິກຳການລ້ຽງມາແຕ່ນ້ອຍວ່າ ເຮົາໄດ້ສອນພຶດຕິກຳດັ່ງກ່າວນີ້ມາແຕ່ນ້ອຍຫຼືບໍ່? ໃນກົດກະຕິກາຂອງຄອບຄົວນັ້ນ ໄດ້ວາງກົດກະຕິກາບໍ່? ແລະ ວິທີແກ້ໄຂທີ່ດີຕາມຫຼັກຂອງນັກຈິດຕະວິທະຍາແລ້ວ ເພິ່ນບອກວ່າ ຖ້າຢາກໃຫ້ຄົນຄົນໜຶ່ງ ຫຼື ເດັກຄົນໜຶ່ງ, ໄວລຸ້ນຄົນໜຶ່ງ ດຳລົງຊີວິດໃນຄອບຄົວ, ຊ່ວຍວຽກຄອບຄົວໄດ້, ບໍ່ຫຼິ້ນໂທລະສັບຫຼາຍ, ບໍ່ຕິດເກມຫຼາຍນັ້ນ ໃຫ້ປະຕິບັດກົດ 3R. R ຕົວທີໜຶ່ງຄື relation ສາຍສຳພັນ, ໝາຍຄວາມວ່າພໍ່ກັບແມ່ໃຫ້ມີເວລາກິນເຂົ້າຮ່ວມກັນ, ຫຼິ້ນນຳກັນ, ມີສາຍສຳພັນທີ່ດີຕໍ່ກັນ. ແມ່ພໍ່ຕ້ອງເປັນບ່ອນເຊຟໂຊນ ປອດໄພ ໄວ້ໃຈໄດ້ສຳລັບລູກ. ແລະ R ທີສອງແມ່ນ rule ແປວ່າໃນຄອບຄົວຕ້ອງມີກົດກະຕິກາ. ກົດກະຕິກາແປວ່າຫຍັງ? ລູກອາຍຸສ່ຳນີ້ແລ້ວ ລູກສາມາດຊ່ວຍວຽກເຮືອນໄດ້ ເຊັ່ນວ່າ 12 ຫາ 18 ປີ ຊ່ວຍວຽກເຮືອນໄດ້, ໂມງໃດຄວນນອນ, ໂມງໃດຄວນປະໂທລະສັບ, ຕື່ນມາຄວນເຮັດຫຍັງ. ພໍ່ກັບແມ່ໃຫ້ລົມກັບລູກ ຕ້ອງວາງກົດກະຕິກາ, ວາງກົດກະຕິການັ້ນໃຫ້ເປັນກົດຂອງເຮົາ, ຢ່າເປັນກົດຂອງແມ່, ລູກຕ້ອງເຫັນດີນຳ. R ຕົວທີສາມແມ່ນ reward. Reward ແປວ່າຖ້າລູກເຮັດໄດ້ຕາມກົດກະຕິການັ້ນ ພໍ່ກັບແມ່ຕ້ອງໃຫ້ລາງວັນສິ່ງທີ່ລາວເຮັດໄດ້, ເຊັ່ນວ່າ ຄຳຍ້ອງ, ຄຳຊົມ, ລາວເຮັດໄດ້ກໍຍ້ອງ, ໂພສອອກສື່ອອນລາຍ, ລູກຂ້ອຍເຮັດໄດ້, ລູກຂ້ອຍເຮັດດີ. ພຶດຕິກຳໃດທີ່ເຮົາຢາກໃຫ້ລູກເຮັດ, ໃຫ້ຍ້ອງພຶດຕິກຳນັ້ນຫຼາຍໆ. ແລະ ໃນກໍລະນີທີ່ລູກບໍ່ສາມາດເຮັດໄດ້ຕາມກົດກະຕິກາຂອງຄອບຄົວ, ເຊັ່ນວ່າ ນອນເດິກ, ຫຼິ້ນເກມຫຼາຍເກີນໄປ, ບໍ່ຊ່ວຍວຽກຄອບຄົວຕາມກົດກະຕິກາທີ່ຕົກລົງກັນ, ພໍ່ແມ່ຕ້ອງມີການລົງວິໄນ. ໃນການລົງວິໄນທີ່ເໝາະສົມທາງດ້ານຈິດຕະວິທະຍາ ແລະ ບໍ່ທຳຮ້າຍສິດທິຂອງເດັກ ຄື ໜຶ່ງ ໃຫ້ລາວຮັບຜິດຊອບໃນສິ່ງທີ່ລາວເຮັດ. ໝາຍຄວາມວ່າຖ້າລາວເຮັດຖ້ວຍເປື້ອນ, ຖ້ວຍແຕກ ຫຼືວ່າເຮັດຫຍັງ, ລາວຕ້ອງເກັບຖ້ວຍເກັບຈານ, ລ້າງຖ້ວຍລ້າງຈານ. ແລະ ລົງວິໄນຕົວທີສອງກໍຄື ຍຶດສິ່ງທີ່ລາວຄວນໄດ້. ເຊັ່ນວ່າ ຄັນລາວຍັງຫຼິ້ນໂທລະສັບຕໍ່, ລະບົບປະຕິບັດຕາມກົດກໍຄື ຍຶດໂທລະສັບ 1 ອາທິດ ຫຼື ບໍ່ໃຫ້ຫຼິ້ນໂທລະສັບ 1 ອາທິດ, ບໍ່ພາໄປກິນອາຫານນອກ ວ່າຈັ່ງຊີ້. ແລະ ການລົງວິໄນ ຫຼື ລົງໂທດຕົວທີ່ນັກຈິດຕະວິທະຍາແນະນຳຄື ໃຫ້ລາວສ້າງປະໂຫຍດໃຫ້ຄອບຄົວ ເຊັ່ນວ່າ ຖູເຮືອນ, ລ້າງລົດ, ເກັບຂີ້ເຫຍື້ອ, ໃຫ້ລາວເຮັດເປັນເວລາ 1 ອາທິດ ແບບນີ້ກໍໄດ້ ຫຼື ກ່າຍບົດຮຽນຄືນ ເຮັດແບບນັ້ນ. ອັນນີ້ຄືວິທີແກ້ໄຂ. ສະຫຼຸບຄວາມແລ້ວ, ການແກ້ໄຂພຶດຕິກຳຂອງລູກທີ່ຫຼິ້ນໂທລະສັບຫຼາຍ, ຫຼິ້ນເກມຫຼາຍ, ບໍ່ເຮັດວຽກເຮືອນນັ້ນ, ຖ້າຫາກວ່າເຮົາລ້ຽງມາແຕ່ນ້ອຍດີແລ້ວ, ໃຫ້ວາງກົດກະຕິກາຂອງຄອບຄົວ. ເມື່ອວາງກົດກະຕິກາແລ້ວ, ໃຫ້ປະຕິບັດຕາມກົດກະຕິກາຢ່າງເຄັ່ງຄັດ, ເຊິ່ງພໍ່ແມ່ເອງກໍຕ້ອງໄດ້ເປັນແບບຢ່າງໃນການປະຕິບັດກົດກະຕິກາເຊັ່ນດຽວກັນ. ຖ້າຫາກລູກເຮັດບໍ່ໄດ້ດັ່ງໃຈ, ກ່ອນຈະໄປແກ້ໄຂລູກ, ໃຫ້ແກ້ໄຂອາລົມຂອງແມ່ພໍ່ສາກ່ອນ. ການຮ້າຍອາດບໍ່ແມ່ນທາງອອກທີ່ດີສະເໝີໄປ, ການຮ້າຍອາດຈະດົນໆໃຫ້ເກີດຂຶ້ນເທື່ອໜຶ່ງ, ແຕ່ດີທີ່ສຸດຄືການສື່ສານດ້ານບວກ, ຝຶກຍ້ອງໃຫ້ຫຼາຍໆ, ຍ້ອງພຶດຕິກຳດີໃດ໋, ຢ່າໄປຍ້ອງພຶດຕິກຳລົບ.